ສະບາຍດີພີ່ນ້ອງທີ່ຮັກ, ເຮົາກໍກ້າວເຂົ້າມາສູ່ບົດເລື່ອງໃໝ່. ໃນມື້ນີ້ເຮົາຈະມາຮຽນໃນບົດເລື່ອງທີ່ຈະເວົ້າເຖິງການເສີມຂະຫຍາຍລາຊະອານາຈັກຂອງອົງພະຜູ້ເປັນເຈົ້າ ຜ່ານພະຄຳພີກິດຈະການ. ຫົວຂໍ້ໃນມື້ນີ້ກໍຈະເວົ້າເຖິງພະສັນຍາຂອງອົງພະວິນຍານບໍລິສຸດ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ສົດໃໝ່ ທີ່ຈະນຳຄວາມເຂົ້າໃຈ ແລະ ນຳພາພວກເຮົາໃຫ້ໄດ້ຮູ້ຈັກພະຄຳຂອງພະເຈົ້າຫຼາຍຂຶ້ນ ແລະ ຈະເຂົ້າໃຈເຖິງການເສີມສ້າງລາຊະອານາຈັກຂອງພະຜູ້ເປັນເຈົ້າ ຈົນກວ່າທີ່ພະອົງຈະສະເດັດກັບມາດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງເຄີຍຮູ້ສຶກບໍ່ວ່າພະເຈົ້າກຳລັງຂໍໃຫ້ເຮົາເຮັດບາງສິ່ງບາງຢ່າງທີ່ມັນເກີນກວ່າຄວາມສາມາດຂອງເຮົາ? ແລ້ວເຮົາເວົ້າວ່າ ມັນບໍ່ໄດ້ຕິບໍ ພະເຈົ້າຊິໃຫ້ເຮົາປະກາດຂ່າວປະເສີດໃຫ້ກັບຄົນອື່ນ? ເຮ ພະເຈົ້າຊິໃຫ້ເຮົາຮັບໃຊ້ໃນໜ້າວຽກໃໝ່, ກາຍເປັນຜູ້ນຳ small group ບໍ? ກາຍເປັນຜູ້ນຳ ພາຄົນເຮັດ one to one ຫຼືຈະມາເປັນຜູ້ນຳໃນພັນທະກິດໃດໜຶ່ງ? ຫຼືບາງຄັ້ງພະເຈົ້າກຳລັງບອກໃຫ້ເຮົາເຊື່ອຟັງພະອົງ ເມື່ອເຮົາຕົກຢູ່ໃນສະຖານະການທີ່ຄັບຂັນ. ພີ່ນ້ອງຮູ້ບໍ່ວ່າເຫດການຕ່າງໆເຫຼົ່ານັ້ນກໍເກີດຂຶ້ນໃນຈິດໃຈຂອງຜູ້ເຊື່ອວ່າ ໂອ້ ພະເຈົ້າ, ພະອົງຈະໃຊ້ລູກຈັ່ງໃດ? ເພາະລູກບໍ່ຮູ້ວ່າລູກຊິເຮັດຈັ່ງໃດໃນການຮັບໃຊ້ພະອົງເລີຍ. ມັນອາດຈະເປັນຄວາມຮູ້ສຶກດຽວກັນທີ່ເຮົາກຳລັງຮູ້ສຶກເໝືອນກັບອັກຄະສາວົກຂອງພະເຈົ້າກໍໄດ້. ໂອ້ ພະເຈົ້າ, ລູກບໍ່ມີໃນສິ່ງທີ່ພະເຈົ້າເອີ້ນໃຫ້ລູກໄປເຮັດເລີຍ. ພະອົງໄດ້ກ່າວໄວ້ກັບອັກຄະສາວົກຂອງພະເຈົ້າ ເມື່ອພະເຢຊູຄຣິດໄດ້ຟື້ນຄືນຈາກຄວາມຕາຍ, ຫຼັງຈາກນັ້ນພະອົງໃຊ້ເວລາ 40 ວັນຢູ່ກັບພວກເຂົາ. ແລະ ຕອນນີ້ພັນທະກິດຂອງອົງພະຜູ້ເປັນເຈົ້າເລີ່ມຊັດເຈນ, ເລີ່ມຈະແຈ້ງຂຶ້ນ ຫຼັງຈາກທີ່ພະອົງໄດ້ຟື້ນຄືນພະຊົນມາ, ພະອົງບອກໃຫ້ພວກເຂົານຳຂ່າວປະເສີດໄປຈົນທີ່ສຸດປາຍແຜ່ນດິນໂລກ. ແທນທີ່ທີ່ພວກເຂົາຈະໄດ້ຮັບແຜນທີ່ພະເຢຊູຄຣິດມີໄວ້ໃຫ້, ແຕ່ພະອົງກຽມພະສັນຍາຂອງພະບິດາໃຫ້ແທນ. ພະຄຳພີກິດຈະການນີ້ກໍຈະເປັນພະຄຳພີຕໍ່ເນື່ອງເນາະ ຈາກຂ່າວປະເສີດເລື່ອງພະເຢຊູຕາມທ່ານລຸກໄດ້ຂຽນຕໍ່ເນື່ອງມາ ແລະ ເຮົາກໍຈະເຫັນວ່າການຂຽນນີ້ກໍເປັນເຫດການທີ່ຈະເຮັດໃຫ້ເຮົາໄດ້ຮູ້ເຖິງກິດຈະການຕ່າງໆຂອງບັນດາຜູ້ທີ່ຈະຕິດຕາມພະເຢຊູໃນສະໄໝກ່ອນ ແລະ ກໍການນຳພາໂດຍອົງພະວິນຍານບໍລິສຸດ ເພື່ອເຮັດໃຫ້ເຮົາໄດ້ປະກາດຂ່າວປະເສີດເລື່ອງຂອງພະອົງອອກໄປຫຼາຍໆປະເທດ. ແລະ ສິ່ງທີ່ເກີດຂຶ້ນ ເຮົາເຫັນສາວົກໄດ້ຖືກເອີ້ນ ແຕ່ຍັງບໍ່ທັນໄດ້ຖືກສົ່ງອອກໄປເຮັດພັນທະກິດ. ສາວົກໄດ້ຖືກເລືອກ ແຕ່ຍັງບໍ່ທັນໄດ້ຮັບລິດເດດອຳນາດໃນການທີ່ຈະອອກໄປເປັນວິນຍານເທື່ອ. ດັ່ງນັ້ນ ພະເຢຊູຄຣິດກໍເລີຍສອນໃຫ້ພວກເຂົາໄດ້ຮູ້ເຖິງພື້ນຖານທີ່ສຳຄັນ ທີ່ພວກເຂົາຈຳເປັນຕ້ອງມີກ່ອນທີ່ຈະເລີ່ມພັນທະກິດຂອງພະເຈົ້າ. ຄືອັນທຳອິດ ພະສັນຍາທີ່ເຮັດໃຫ້ພວກເຂົາໄດ້ເຊື່ອໝັ້ນໃນວຽກງານທີ່ສຳເລັດທີ່ເທິງໄມ້ກາງແຂນຂອງອົງພະເຢຊູຄຣິດ ແລະ ການຟື້ນຄືນພະຊົນຂອງພະອົງ. ເຮົາຈະເຫັນຢູ່ຂໍ້ທີ 3 ເນາະ, ເຮົາເຫັນວ່າຫຼັງຈາກຄວາມຕາຍຂອງອົງພະເຢຊູຄຣິດແລ້ວ, ພະອົງກໍໄດ້ປາກົດແກ່ພວກເພິ່ນຫຼາຍເທື່ອເປັນເວລາ 40 ວັນ, ໂດຍພິສູດໃຫ້ເຫັນວ່າພະອົງໄດ້ເປັນຄືນມາຈາກຕາຍ ແລະ ມີຊີວິດຢູ່. ພວກເພິ່ນໄດ້ເຫັນພະອົງ ແລະ ພະອົງກໍໄດ້ສົນທະນາກັບພວກເພິ່ນເຖິງລາຊະອານາຈັກຂອງພະອົງ. ລູກາໄດ້ຂຽນຢ່າງຊັດເຈນວ່າພະເຢຊູຄຣິດໄດ້ເນາະ ປາກົດ ແລະ ກະສົນທະນາກັບສາວົກຂອງພະອົງ. ພະອົງກຳລັງບອກໃຫ້ພວກເຂົາໄດ້ຮູ້ວ່າ ຫຼັງຈາກທີ່ພະອົງໄດ້ຊົງຟື້ນຄືນພະຊົນຈາກຄວາມຕາຍ, ນຳພາຕົວເອງມາປາກົດເນາະ ແກ່ສາວົກນີ້ ກໍເປັນການພິສູດໃຫ້ເຮົາເຫັນເຖິງຫຼັກຖານສຳຄັນວ່າ ພະອົງບໍ່ເປັນພຽງແຕ່ວ່າພະອົງເປັນພະເຈົ້າອົງຊົງຟື້ນຄືນພະຊົນ, ພະອົງທົນທຸກທໍລະມານ ແລະ ພະອົງໄດ້ຖືກຝັງຢູ່ໃນອຸໂມງ ແລະ ພະອົງກໍຟື້ນຄືນພະຊົນແທ້ໆ. ແລະ ຄວາມເຊື່ອຂອງຄຣິສຕຽນກໍບໍ່ຄວນອີງໃສ່ຄວາມຮູ້ສຶກຂອງພວກເຮົາ, ແຕ່ມັນຕ້ອງນອນຢູ່ໃນຄວາມຈິງ ຄືການຕາຍ, ການຝັງ ແລະ ການຟື້ນຄືນພະຊົນຂອງອົງພະເຢຊູຄຣິດ. ນັ້ນຈະເປັນເຄື່ອງພິສູດໃຫ້ເຮົາໄດ້ຮູ້ວ່າພະເຈົ້າອົງທີ່ເຮົານະມັດສະການນີ້ ພະອົງຜ່ານຄວາມເຈັບປວດ, ຄວາມທົນທຸກທໍລະມານ ຈົນກາຍໄປຢູ່ໃນສະພາບທີ່ບໍ່ມີໃຜຢາກໄປຢູ່. ແຕ່ສຸດທ້າຍແລ້ວ ພະອົງບໍ່ໄດ້ຢູ່ທີ່ນັ້ນ, ພະອົງບໍ່ໄດ້ຢູ່ໃນອຸໂມງ, ພະອົງຟື້ນຄືນພະຊົນ. ດັ່ງນັ້ນ ພະເຢຊູຄຣິດບໍ່ເປັນພຽງແຕ່ປາກົດແກ່ບັນດາສາວົກພຽງແຕ່ຄັ້ງດຽວ, ແຕ່ພະອົງປາກົດ ແກ່ບັນດາສາວົກຄັ້ງແລ້ວຄັ້ງເລົ່າ, ຫຼາຍຄັ້ງຫຼາຍຫົນ. ເປັນຫຍັງ? ເພາະວ່າທຸກຢ່າງມັນກໍເກີດຂຶ້ນຫຼັງຈາກທີ່ພະອົງໄດ້ເຫັນເນາະ ສາວົກຂອງພະເຈົ້າກຳລັງທຸກຮ້ອນໃຈ, ບໍ່ຮູ້ທິດທາງໃນການໃຊ້ຊີວິດຕໍ່ໄປ. ແຕ່ພະອົງໄດ້ເວົ້າຢູ່ພະຄຳໂຢຮານວ່າ ພະອົງຈະຂໍຜູ້ຊ່ວຍຜູ້ໜຶ່ງມາ ແລະ ພະອົງກໍເຮັດແທ້ໆ. ແລະ ການສະເດັດມາຂອງອົງພະວິນຍານບໍລິສຸດນັ້ນ ກໍເປັນການລິເລີ່ມຂອງຄຣິສຕະຈັກ. ພັນທະກິດກໍໄດ້ເກີດຂຶ້ນ ແລະ ເປັນການທີ່ຈະພາຜູ້ເຊື່ອທັງຫຼາຍນັ້ນໃຫ້ວາງຄວາມເຊື່ອຂອງເຮົາຢູ່ຄວາມຈິງວ່າພະຄຣິດຊົງພະຊົນຢູ່ ແລະ ຖ້າພະຄຣິດຊົງພະຊົນຢູ່ ມັນກໍຖືກກ່າວຢູ່ໃນພະຄຳ 1 ໂກລິນໂທ ບົດທີ 15 ທີ່ເຮົາໄດ້ຮຽນກັນມາແລ້ວເນາະ ໃນຊ່ວງວັນຄືນພະຊົນນັ້ນ ເຖິງເລື່ອງທີ່ອາຈານໂປໂລໄດ້ກ່າວກັບຄຣິສຕະຈັກໃນເມືອງໂກລິນໂທວ່າ ຖ້າບໍ່ມີການຟື້ນຄືນພະຊົນຂອງອົງພະເຢຊູຄຣິດ ຄວາມເຊື່ອທີ່ເຮົາປະກາດນີ້ກໍໄຮ້ປະໂຫຍດ. ສະນັ້ນ ການສະເດັດມາຂອງອົງພະເຢຊູຄຣິດນີ້ບໍ່ແມ່ນພຽງແຕ່ໃຫ້ເຮົາໄດ້ເຊື່ອວາງໃຈໃນ ໂອ້ ລິດອຳນາດນັ້ນນູ່ນນີ້ເທື່ອເທົ່ານັ້ນ, ແຕ່ເປັນການທີ່ເຮົາໄດ້ສືບຕໍ່ເຮັດພັນທະກິດຂອງອົງພະເຢຊູຄຣິດ ຜ່ານການໄດ້ຮັບພະວິນຍານບໍລິສຸດເນາະ. ໄມ້ກາງແຂນໄດ້ຈ່າຍລາຄາຄວາມບາບຂອງພວກເຮົາ. ການຟື້ນຄືນພະຊົນຂອງອົງພະເຢຊູຄຣິດໄດ້ເຮັດໃຫ້ເຮົາຊະນະຄວາມຕາຍ ແລະ ພະວິນຍານບໍລິສຸດໄດ້ມາເຖິງຊີວິດຂອງຜູ້ເຊື່ອ ກໍເພື່ອເປັນການສະແດງໃຫ້ເຮົາເຫັນເຖິງໄຊຊະນະໃນຊີວິດຂອງພວກເຮົາ. ກ່ອນທີ່ພວກເຮົາຈະອອກໄປເວົ້າດ້ວຍຄວາມກ້າຫານ, ພວກເຮົາຈະອອກໄປເວົ້າເຖິງເລື່ອງຂອງພະເຢຊູຄຣິດ, ພວກເຮົາຕ້ອງສະແຫວງຫາເນາະ ລິດເດດ, ລິດອຳນາດ ກໍຄືພະວິນຍານບໍລິສຸດກ່ອນ, ເພື່ອເຮົາຈະໄດ້ເອົາຕົວເອງໄປເພິ່ງພາລິດອຳນາດຂອງພະວິນຍານບໍລິສຸດ ແທນທີ່ຈະເພິ່ງພາຕົວເອງໃນການເຮັດວຽກຮັບໃຊ້ພະອົງ. ສະນັ້ນ ພີ່ນ້ອງ ມີອັນໃດແດ່ທີ່ພະເຈົ້າກຳລັງບອກໃຫ້ເຮົາເຊື່ອວາງໃຈພະເຈົ້າຕອນນີ້? ບໍ່ວ່າຈະເປັນລິດທານຸພາບທີ່ເຮົາຈະໄດ້ຮັບໃນການປະກາດຜ່ານລິດເດດຂອງອົງພະວິນຍານບໍລິສຸດ. ພະອົງຕ້ອງການໃຫ້ເຮົາໄປດ້ວຍຄວາມເຂັ້ມແຂງ. ແນ່ນອນ ພະອົງຕ້ອງການໃຫ້ເຮົາໄປດ້ວຍການປະສົບຄວາມສຳເລັດ, ໄປດ້ວຍທິດທາງທີ່ແນ່ນອນ, ແຕ່ພະອົງບໍ່ຢາກໃຫ້ເຮົາໄປດ້ວຍໂຕລຳພັງ. ເຮົາຕ້ອງໄປດ້ວຍພະວິນຍານບໍລິສຸດ, ອົງຊົງເປັນພື້ນຖານທີ່ຈະເຮັດໃຫ້ເຮົາໄດ້ປະກາດເລື່ອງຂອງອົງພະເຢຊູຄຣິດຕະຫຼອດໄປ. ແລ້ວພະເຢຊູຄຣິດກໍມີພະສັນຍາທີ່ໃຫ້ເຮົາລໍຖ້າເນາະ, ເພື່ອໃຫ້ເຮົາຈະໄດ້ເພິ່ງພາອົງພະຜູ້ເປັນເຈົ້າຢ່າງແທ້ຈິງ. ແລະ ຢູ່ໃນຂໍ້ 4 ຂໍ້ 5 ໃນເວລາທີ່ພວກເພິ່ນມາເຕົ້າໂຮມກັນ, ພະອົງໄດ້ສັ່ງພວກເພິ່ນວ່າ ຢ່າອອກໄປຈາກນະຄອນເຢຣູຊາເລັມ, ແຕ່ໃຫ້ຄອຍຮັບຂອງປະທານໃຫ້ທີ່ພະບິດາເຈົ້າຂອງເຮົາໄດ້ສັນຍາໄວ້, ຕາມທີ່ເຮົາໄດ້ບອກພວກເຈົ້າໄວ້ແລ້ວ. ໂຢຮານໄດ້ເຮັດໃຫ້ພວກເຈົ້າຮັບບັບຕິສະມາດ້ວຍນ້ຳ, ແຕ່ໃນບໍ່ເທົ່າໃດວັນຕໍ່ໄປນີ້ ພວກເຈົ້າຈະໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດ. ພະເຢຊູຄຣິດບອກໃຫ້ກັບພວກເຂົາວ່າ ຢ່າອອກໄປ, ແຕ່ໃຫ້ຈົ່ງລໍຖ້າ. ຢ່າອອກໄປ, ຈົ່ງລໍຖ້າ, ຄອຍຮັບຂອງປະທານຈາກພະບິດາ. ອ້າວ ເປັນຫຍັງ? ເປັນຫຍັງຄືບໍ່ໃຫ້ອອກໄປເທື່ອ? ຍ້ອນວ່ານັ້ນບໍ່ແມ່ນສິ່ງທີ່ພວກເຂົາຄາດໄວ້ເນາະ. ຖ້າວ່າພະເຢຊູຄຣິດເສຍຊີວິດໄປແລ້ວ, ພວກເຂົາກໍຕ້ອງອອກໄປ, ອອກໄປໃຊ້ຊີວິດເກົ່າ, ອອກໄປເຮັດໃນສິ່ງເກົ່າໆ. ບໍ່, ແຕ່ສາວົກເນາະ ຜູ້ທີ່ເຄີຍຕິດຕາມພະເຢຊູຄຣິດ, ຍ່າງຮ່ວມກັນກັບພະເຢຊູຄຣິດ, ໄດ້ຍິນຄຳສອນຂອງອົງພະເຢຊູຄຣິດ, ໄດ້ເຫັນໝາຍສຳຄັນທີ່ພະເຢຊູຄຣິດເຮັດ, ໄດ້ເປັນພະຍານເຖິງການຟື້ນຄືນຂອງອົງພະເຢຊູຄຣິດນັ້ນ, ພວກເຂົາຍັງບໍ່ພ້ອມເທື່ອເນາະ. ພວກເຂົາຍັງບໍ່ພ້ອມໃນການທີ່ຈະເຮັດພັນທະກິດຂອງພະເຈົ້າເທື່ອ, ເພາະພວກເຂົາຍັງຢ້ານ, ເພາະພວກເຂົາຍັງບໍ່ແນ່ນອນໃຈ, ເພາະພວກເຂົາຍັງບໍ່ມີຄວາມໝັ້ນໃຈ, ກໍເລີຍກັບໄປເຮັດໃນສິ່ງທີ່ພວກເຂົາເຄີຍເຮັດ. ສະນັ້ນ ພັນທະກິດຂອງພະເຈົ້າບໍ່ສາມາດເຮັດໄດ້ດ້ວຍກຳລັງຂອງມະນຸດ, ແຕ່ການລໍຖ້ານີ້ໝາຍຄວາມວ່າເຮົາຈະຢູ່ດ້ວຍຄວາມແນ່ນອນ, ໝັ້ນຄົງ, ຕິດສະໜິດຢູ່ກັບພະອົງດ້ວຍຄວາມຄາດຫວັງ, ບໍ່ເປັນພຽງແຕ່ການຖ້າໄປເລື້ອຍໆ ໂດຍທີ່ບໍ່ມີເປົ້າໝາຍ, ແຕ່ເປັນການຖ້າໂດຍການທີ່ເຮົາຢາກສະແດງໃຫ້ພະເຈົ້າເຫັນວ່າເຮົາເພິ່ງພາພະອົງ, ຄືກັບພະເຈົ້າບອກໃຫ້ກັບສາວົກ ຢ່າຟ້າວອອກໄປ, ແຕ່ຄອຍຮັບເນາະ, ຄອຍຖ້າເນາະ. ເພື່ອວ່າຫຍັງ? ເຮົາຈະໃຫ້ເຈົ້າຮັບບັບຕິສະມາດ້ວຍພະວິນຍານບໍລິສຸດ. ການທີ່ຈະໄດ້ຮັບບັບຕິສະມານີ້ເປັນການທີ່ເຮົາຈຸ່ມລົງໄປກັບພະອົງເນາະ, ຈຸ່ມເຂົ້າໃນພະວິນຍານຂອງອົງພະຜູ້ເປັນເຈົ້າ. ເຮົາໄດ້ຮັບການຕື່ມເຕັມ ຈາກພາຍໃນສູ່ພາຍນອກ, ໄດ້ຮັບຄວາມຕື່ມເຕັມໂດຍເຮັດມັນທະລັກລົ້ນໄຫຼອອກມາ ແລະ ເຮັດໃຫ້ເຮົາໄດ້ກາຍເປັນພະຍານຂອງພະອົງຢ່າງມີລິດເດດ. ອີກຄຳໜຶ່ງທີ່ພະເຢຊູຄຣິດໝາຍເຖິງກໍຄື ເຮົາບໍ່ຈຳເປັນຈະຕ້ອງມີຍຸດທະສາດຫຍັງທີ່ສະຫຼຽວສະຫຼາດເພື່ອເຮົາຈະເຮັດພາລະກິດຂອງພະເຈົ້າໄດ້. ບໍ່ຈຳເປັນຈະຕ້ອງໄດ້ເຂົ້າຮ່ວມການອົບຮົມທຸກໆຄັ້ງ ເພື່ອເຮົາຈະໄດ້ມີຄວາມກ້າຫານໃນການປະກາດ, ແຕ່ເຮົາຈຳເປັນທີ່ຈະຕ້ອງມີພະວິນຍານຂອງອົງພະຜູ້ເປັນເຈົ້າ ທີ່ຈະຊ່ວຍເຮົາໃນການເຮັດພາລະກິດຂອງພະອົງ. ມື້ນີ້ພີ່ນ້ອງກຳລັງດຳລົງຢູ່ໂດຍຄວາມຟ້າວຟັ່ງຫຼືບໍ່? ຫຼືວ່າພີ່ນ້ອງພ້ອມທີ່ຈະຄອຍຟັງສຽງຂອງພະເຈົ້າ, ພ້ອມທີ່ຈະຄອຍຮັບເອົາພະວິນຍານຂອງພະອົງ, ເພື່ອພີ່ນ້ອງຈຶ່ງຈະໄດ້ອອກໄປເປັນພະຍານ, ອອກໄປໂດຍການເພິ່ງພາລິດອຳນາດຂອງພະອົງ, ແລ້ວການປະກາດຂ່າວປະເສີດ ແລະ ການເສີມສ້າງລາຊະອານາຈັກຂອງພະເຈົ້າຈະບໍ່ຄືເກົ່າ. ເພາະເຮົາໄປບໍ່ແມ່ນດ້ວຍໂຕຂອງພວກເຮົາ, ບໍ່ແມ່ນດ້ວຍກຳລັງຂອງພວກເຮົາ, ບໍ່ແມ່ນດ້ວຍຄວາມຮູ້, ບໍ່ແມ່ນດ້ວຍຄວາມສາມາດຂອງພວກເຮົາ, ແຕ່ໄປດ້ວຍລິດເດດອຳນາດຂອງພະວິນຍານບໍລິສຸດອົງຊົງສະຖິດໃນເຮົາ. ບາງຄັ້ງເນາະ, ສິ່ງທີ່ເຮົາສາມາດເຮັດໄດ້ດີທີ່ສຸດໃນການລໍຖ້າກໍຄື ຖ້າໃນຄຳອະທິຖານ, ຖ້າໂດຍການຍອມຈຳນົນ, ຖ້າໂດຍການເພິ່ງພາ. ເພາະການລໍຖ້ານີ້ມັນບໍ່ແມ່ນຄວາມອ່ອນແອ, ແຕ່ການລໍຖ້າຄືການສະແດງອອກວ່າເຮົາໄວ້ວາງໃຈພະເຈົ້າ. ສະນັ້ນສາວົກພ້ອມທີ່ຈະລໍຖ້າ. ເມື່ອເຂົາເຈົ້າຖືກເອີ້ນ, ເຂົາເຈົ້າຈະບໍ່ໄປດ້ວຍກຳລັງຂອງພວກເຂົາ, ແຕ່ດ້ວຍລິດເດດອຳນາດຂອງພະວິນຍານບໍລິສຸດ. ເມື່ອພວກເຂົາມີພາລະກິດທີ່ພະເຈົ້າເອີ້ນໃຫ້ພວກເຂົາເຮັດ, ພວກເຂົາຕ້ອງລໍຖ້າກ່ອນ ເພື່ອຈະໄດ້ຮັບຂອງພະລາຊະທານທີ່ພະບິດາເຈົ້າໄດ້ສັນຍາໄວ້. ສະນັ້ນ ພີ່ນ້ອງທຸກໆຄົນ, ໃນການນຳໜຶ່ງຄົນມາຮູ້ຈັກພະເຈົ້າ, ເຮົາຕ້ອງລໍຄອຍຖ້າພະວິນຍານບໍລິສຸດ ເພື່ອພວກເຮົາຈະໄດ້ອອກໄປປະກາດຂ່າວປະເສີດ, ຈະໄດ້ສ້າງສາວົກ ແລະ ດຳລົງຊີວິດດ້ວຍຄວາມກ້າຫານ. ບໍ່ແມ່ນວ່າເຮົາອ່ອນແອ, ບໍ່ແມ່ນວ່າເຮົາຍັງບໍ່ພ້ອມ, ບໍ່ແມ່ນວ່າເຮົາຍັງບໍ່ແນ່ນອນໃຈ, ແຕ່ເຮົາຈະຖ້າເອົາຂອງປະທານທີ່ມາຈາກພະຜູ້ເປັນເຈົ້າ, ເພາະນັ້ນຄືສິ່ງທີ່ພະຜູ້ເປັນເຈົ້າສັນຍາໄວ້ກັບເຮົາ. ມື້ນີ້ພີ່ນ້ອງຈະອີງໃສ່ລິດທານຸພາບຂອງພະເຈົ້າ, ອີງໃສ່ພະສັນຍາຂອງພະເຈົ້າ ຫຼື ອີງໃສ່ກຳລັງຂອງເຮົາ ຫຼື ຄວາມສາມາດຂອງເຮົາ? ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບພະສັນຍາໃນການສະເດັດມາຂອງອົງພະວິນຍານບໍລິສຸດໃນຊີວິດຂອງຜູ້ເຊື່ອທັງຫຼາຍ. ຂໍໃຫ້ທຸກຄົນທີ່ໄດ້ຕິດຕາມອົງພະຜູ້ເປັນເຈົ້ານັ້ນ, ໃຫ້ພວກເຮົາໄດ້ຮູ້ວ່າພະອົງໄດ້ເອີ້ນເຮົາທີ່ຈະໃຊ້ຊີວິດດ້ວຍລິດທານຸພາບຂອງພະເຈົ້າ. ສອນເຮົາດ້ວຍທີ່ຈະລໍຄອຍພະອົງກ່ອນທີ່ພວກເຮົາຈະເຮັດພາລະກິດຂອງພະເຈົ້າ. ສອນເຮົາດ້ວຍທີ່ຈະໄວ້ວາງໃຈພະອົງກ່ອນທີ່ເຮົາຈະອອກໄປປະກາດ. ສອນເຮົາດ້ວຍທີ່ຈະເຊື່ອວາງໃຈໃນອົງພະຜູ້ເປັນເຈົ້າຢ່າງໝົດຈິດໝົດໃຈຂອງເຮົາແທ້ໆ, ເພາະເຮົາຮູ້ວ່າລິດທານຸພາບທີ່ເຮົາໄດ້ຮັບຈາກພະວິນຍານບໍລິສຸດທີ່ຈະເປັນພະຍານນັ້ນ ຈະນຳພາໃຫ້ກັບເຮົາມີຄວາມກ້າຫານທີ່ຈະປະກາດ ແລະ ອອກໄປດ້ວຍກຳລັງ ແລະ ອອກໄປດ້ວຍການນຳພາທີ່ມາຈາກອົງພະວິນຍານບໍລິສຸດ. ເຮົາຈຶ່ງຂໍມອບວາງແຜນການທີ່ເຮົາມີໃນການປະກາດ, ກຳລັງທີ່ເຮົາມີທີ່ຈະອອກໄປໂດຍລິດເດດຂອງພະວິນຍານຂອງອົງພະຜູ້ເປັນເຈົ້າ ແລະ ຜູ້ຄົນທີ່ພະອົງຈະຊົງນຳພາພວກເຮົາອອກໄປເປັນພະຍານ, ໃຫ້ພະເຈົ້າເປັນຄົນກຳນົດທຸກຢ່າງ ແລະ ໃຫ້ເຮົາໄດ້ອອກໄປດ້ວຍພະສັນຍາວ່າພະວິນຍານບໍລິສຸດຈະສະເດັດມາເຖິງຊີວິດຂອງພວກເຮົາດ້ວຍ. ຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນໃນວັນອາທິດ.